ເບິ່ງຜົນງານມື້ນີ້ ໝໍ້ປາ ປາໂທ້ ຂັ້ນຕອນແກງ ອ້າວ ໄດ້ເວລາເສີບແລ້ວພີ່ນ້ອງເອີຍ ບໍ່ສົ້ມຫວາ ກ້ອຍປາໃນເກົາຫຼີພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍເໝິດທຸກຄົນເນາະ ນີ້ກະຊິພາພີ່ນ້ອງມາຂວາງແຮ່ຄືເກົ່າພີ່ນ້ອງເອີຍ ຈາກ EP ທີ່ແລ້ວກໍມາເນາະ ມາ ໂອ້ ຮອດພີ້ຄ່ຳ ນີ້ເທື່ອຍັງເວັນຢູ່ພີ່ນ້ອງເອີຍ ມາກັບທີມງານນ້ອງໆເນາະ ສີ່ຄົນ ໄປເລີຍ ບາດແລກແຮກມານຢູ່ວະ ໂອ້ ບາດແລກພີ່ນ້ອງ ໄດ້ລະ ໄດ້ຕົວໜຶ່ງລະ ເອົາ ລຸ້ນກັນພີ່ນ້ອງເອີຍ ວ່າຊິມານບໍ່ມື້ນີ້ນະ ເອົາ ເອົາ ນີ້ ໂອ້ ໄດ້ລະ ໄດ້ລະ ເຫັນແລ້ວອີກແຕ້ມໜຶ່ງຄັບ ກຳລັງບໍ່ອອກ ແຮ່ໃຫຍ່ ຄັນແຮ່ຖີ່ແມ່ນີ້ ແຮ່ຫ່າງໂພດ ຕ້ອງໄດ້ລົງ ລົງບໍ່ ລົງງົມເອົາເນາະ ແຮ່ຫວ່ານບໍ່ໄດ້ ຊິລາກເອົາແລ້ວບໍ່ນັ້ນເນາະ ກວດເອົາເລີຍວ່າຊັ້ນເດ້ ແປ້ງທາງລຸ່ມດີໆ ແມ່ ທາງລຸ່ມເບິ່ງນີ້ເດ້ ມັນລອຍ ຈັບຍານອີກ ທາງແຮ່ທາງລຸ່ມມັນເຄັ່ງນະ ແຮ່ຊິບໍ່ຂາດບໍ່ວະ ເກາະຫີນນະ ແກ່ບານແກ່ໝູເດ້ ໂອ້ ແມ່ນບໍ່ເນາະພວກນີ້ ໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ ສອງແຕ້ມລະ ມັນເຢັນໄປທີແລກອີ່ຫຼີ ໄດ້ ໄດ້ ໄດ້ພີ່ນ້ອງເອີຍ ໄດ້ ໄດ້ຢູ່ ນີ້ ໂອ້ ງົມເອົາແບບນີ້ໄດ້ເນາະ ໂອ້ ໄດ້ເລື່ອງ ນີ້ ບາດດຽວໄດ້ຫຼາຍເຕີບພີ່ນ້ອງ ໂອ້ ກະຍາກຂຶ້ນແລ້ວດອນ ອໍ ພີ່ນ້ອງ ໄດ້ຕົວໃຫຍ່ພີ່ນ້ອງ ມີລຸ້ນຢູ່ ມີລຸ້ນຢູ່ ໂອ້ ມືດລະ ພີ່ນ້ອງ ມາເບິ່ງຜົນງານມື້ນີ້ແມ ໃສ່ນີ້ໂລປາຍພີ່ນ້ອງເອີຍ ລະ 5 ຂີດ 6 ຂີດ ຕົວນີ້ ພຸ້ນນະ ດີດນະ ໃສ່ບັກໃຫຍ່ພີ່ນ້ອງເອີຍ ອ້າວ ຜົນງານມື້ນີ້ກະ ຜູ້ໃດມັກຝາກກົດໄລກົດແຊເດີ ຄັນຫາຢູ່ຫາກິນຢູ່ເກົາຫຼີພີ່ນ້ອງເອີຍ ໝານຢູ່ ໝານຢູ່ ໂທ້ ໂຕໃຫຍ່ ໂຕລະ 2 ໂລເນາະ ໃສ່ບັກໃຫຍ່ພີ່ນ້ອງເອີຍ ໝານ ໝານ ມາເດີ ປາເກົາຫຼີພີ່ນ້ອງເອີຍ ບໍ່ແມ່ນປາລາວເດ້ນີ້ ເຮັດຫຍັງກິນແລງເຮົານະ ຮະ ກ້ອຍ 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 ເຮັດກ້ອຍບໍ່ ໂອ້ຍ ປາໃນພີ່ນ້ອງ ປາໃນເກົາຫຼີ ຂັ້ນຕອນແກງ ໝໍ້ນ້ອຍໂພດພີ່ນ້ອງເອີຍ ໝໍ້ປາໃຫຍ່ກວ່າໂລ ຊິສຸກບໍ່ແບບນີ້ນະ ບໍ່ ມັນເຕັງເລີຍ ບໍ່ຄຽງ ຕອນນີ້ຂັ້ນຕອນຊອຍ ເຮັດ ກຳລັງເຮັດກ້ອຍພີ່ນ້ອງເອີຍ ເອົາຕອນນານໆເລີຍ ຄືຂະໜາດນະ ເຊຟ ເຊຟກັນເຮັດຄືຂະໜາດນະ ເອົາມັນກໍຕົ້ມທອດ ອໍ ເຮັດເປັນບຸບເຟເລີຍ ກິນແບບສະໃຈເລີຍວະ. ອ້ ແບບນີ້ກະເຮັດແບບນີ້ ຄັນເຮັດແຈ່ວອັນນັ້ນກິນກະແຊບເດ້. ປາຕະເບຍ. ໂອ້ ຄັກຢູ່ພີ່ນ້ອງເອີຍ ເນື້ອມັນ ໂອ້ ໃສ່ດີເນາະ ເສື້ອທີ່ມີກາງໄວ້ກັນ ກາງຫຼາຍນະ ເພາະຖືກນ້ຳໝາກນາວມັນອ່ອນເນາະ. ມັນມາຊິມໝໍ້ແກງຢູ່ເດີ. ອັນນີ້ກໍຫັ່ນໄວ້ ໄວ້ຕູ້ເຢັນພີ່ນ້ອງ ເອົາໄວ້ທອດ ໄວ້ແກງ ໄວ້ຕົ້ມຫຍັງກໍໄດ້ ຖືວ່າປະຢັດລາຍຈ່າຍເຮົາ. ວ່າແຕ່ລູກໄດ້ມັນຢູ່ເກົາຫຼີ ພໍໄດ້ຢູ່ໄດ້ກິນເນາະ. ຊິມເບິ່ງ ຈາງບໍ່? ແກງບໍ່? ເອີ ໄວ້ໃບໃຫຍ່ເຮົາໄປໃສ່. ອ້າວ ໄດ້ເວລາເສີບແລ້ວພີ່ນ້ອງເອີຍ. ບໍ່ສົ້ມຫວາ? ກ້ອຍປາໃນເກົາຫຼີພີ່ນ້ອງ ທອດປາ ສົມຜັກເຮັດເອງ. ທີມງານ ຄືເກົ່າ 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 ທີມງານໝົດເຄືອມ່ວງພີ່ນ້ອງ. ນີ້ເຊຟ ອ່ານແກງກ່ອນວ່າຊັ້ນ. ກ້ອຍພີ່ນ້ອງເອີຍ ສີມືມັນຂອງທຳມະດາ. ບໍ່ໃສ່ຈານຫວາ? ໃສ່ຊາມເລີຍຫວາ? ມາພີ່ນ້ອງ ຕົ້ມປາເບິ່ງ. ໂອ້ຍ ແຊບ ໄຂ່ເບິ່ງມື້ນີ້ ໄຂ່ປາໃນພີ່ນ້ອງ. ບໍ່ລະປຸງເອົາ. ເພິ່ນວ່າມັນບໍ່ຄົມ. ນີ້ປານິນກ່ອນນະ. ມາ ມາພີ່ນ້ອງເອີຍ. ແຕ່ນີ້ຂົມ ກ້ອຍ ແຕ່ລະຢ່າງ ບີປານະ ບີມັນຢູ່ໃສ? ກ້ອຍຢູ່ບ້ານນີ້ແບບດຳໆເລີຍນະ. ປາໂທ້ ໃສ່ແບບຂົມໆເລີຍນະ. ຂົມບໍ່? ທຳມະດາຕ້ອງຕົ້ມມັນ ຕົ້ມຕ່າງຫາກ ຕົ້ມຂີ້ເບຍຕ່າງຫາກ ເຮັດນ້ຳເອົາເຈາະໃສ່ນະ. ຂ້ອຍບໍ່ໄດ້ເຫັນແຫຼະ ແຕ່ວ່າມັນຫຼາຍຢ່າງ. ມາ ມາ ພີ່ນ້ອງ. ມື້ນີ້ຫຸງເຂົ້າແບບປັ້ນໄດ້ເລີຍພີ່ນ້ອງ. ເຂົ້າຈ້າວປັ້ນໄດ້ເລີຍ ຫຸງໃສ່ນ້ຳໜ້ອຍດຽວ. ນີ້ ບໍ່ເຊື່ອ ເຂົ້າຈ້າວຈະປັ້ນໄດ້ພີ່ນ້ອງ. ໂອ້ຍ ມືມັນດຳ. ໃສ່ນ້ຳໜ້ອຍ ມັນໄດ້ໜ້ອຍ. ໃສ່ນ້ຳ ຫຼາຍ ອັນເບັງຫຼາຍ ແມ່ນ ໃສ່ຫຼາຍມັນຈະເລະ ແມ່ນບໍ່? ປັ້ນບໍ່ໄດ້. ມາເລີຍ ມາເລີຍ ກ້ອຍປາພີ່ນ້ອງ. ກ້ອຍປາເກົາຫຼີ. ແຊບຄືປາຢູ່ລາວບໍ່?